ຍດີ ມື້ນີ້ຊິມາເກັບແໜງໜໍ່ໄມ້ຢູ່ໜ້າເຮືອນ ເອົາໄປແກງກິນ ແຕ່ວ່າບໍ່ຫຼາຍປານໃດ ມີຢູ່ໜ້ອຍໜຶ່ງ ກະແກງສ່ຳນີ້ເນາະ ເພາະວ່າເສຍດາຍມັນຊິແກ່ຖິ້ມກ່ອນ. ວ່າຊິເກັບແຕ່ຫຼາຍມື້ແລ້ວ ແຕ່ວ່າບໍ່ວ່າງເກັບຈັກເທື່ອ. ແກ່ແລ້ວກະບໍ່ເປັນຫຍັງ ຫັກເອົາເລີຍ ເອົາຕື່ມກັນ. ອັນນີ້ຕັດເອົາເລີຍຊະ. ນີ້ ໃຫ້ຫຼານສາວຖ່າຍໃຫ້. ວ່າແບບນີ້ມັນຊິສູງ ເຮົາກໍຊິປີນເອົາ. ແກ່ແລ້ວ. ແກ່ແລ້ວກະເອົາໄປເອົາອັນທາງຍອດເນາະ. ອັນຍາວໆນີ້ບໍ່ໄດ້ບໍ່ຊະ? ເອົາລົງມາເລີຍ ເອົາແຕ່ອັນນີ້ໄປ. ຫັກເອົານີ້ກໍໄດ້ ເຮົາຄ່ອຍມາເອົາປາຍມັນກໍໄດ້. ເສຍດາຍ ເສຍດາຍບໍ່ມີເວລາເກັບແຕ່ຫຼາຍມື້. ອຸ້ຍ ນີ້ໆ ໜ່ວຍໃຫຍ່ ຢູ່ເທິງໆພຸ້ນເນາະ ມີແຕ່ປີນເອົາແຫຼະ. ເອົາໄວ້ນີ້ກ່ອນ ສອງໜໍ່ເດ້ ສອງໜໍ່. ອຸ້ຍ ປີນເລີຍ ດຽວນີ້ປີນກ່ອນ ປີນເລີຍ. ເຫັນຢູ່ບໍ່? ປີນເອົາ. ດຽວເດີ ເບິ່ງ ສ່ອງຫາກ່ອນ ມີຢູ່ໃສແດ່? ແຕ່ໜ່ວຍໃຫຍ່ຈະເຫັນ. ເກັບຕື່ມກັນພໍໄດ້ແກງ ໃສ່ເຫັດໃສ່ຜັກເອົາ. ໄດ້ບໍ່? ອຸ້ຍ ອາຍ. ນີ້ ອ້າວ ລິລິ ໂອ້ຍ ເສຍດາຍເດ ອັນນີ້ນະ ມັນຍາວລະ ເອົາໄດ້ລະ. ຢູ່ເທິງກໍມີ ອູ້ ສູງເກີນ. ນີ້ ຫັກ ໂດຍ ເອີຍ ນີ້ ເອົາເທິງບໍ່ນໍ? ມັນກໍມີຢູ່ ແຕ່ວ່າມັນຢູ່ສູງຢູ່ເທິງ ຕ້ອງໄດ້ປີນ. ໄດ້ແລ້ວ ໄດ້ສ່ຳນີ້ກໍບໍ່ເປັນຫຍັງ ກິນສອງຄົນ ບໍ່ເບິດດອກເນາະ ລິລິ. ບໍ່ເບິດງ່າຍ. ໂດຍ. ຍັງຢູ່ໃນຕົ້ນ. ເສຍດາຍແຕ່ປະໃຫ້ມັນແກ່ມັນຍາວ ຫາກໍຊິໄດ້ມີເວລາມາເກັບ ດຽວຊິມາປອກ ແລ້ວກະໄປຕົ້ມແກງ. ແຕ່ບ່ອນອ່ອນ ບ່ອນໃດແກ່ເຮົາກໍຕັດອອກ. ເຫັນອັນຄລິບ ເວລາອັນເພິ່ນເຮັດອັນໄປຫັກໜໍ່ໄມ້ ແໜງໜໍ່ໄມ້ຫັ້ນນະ ແລ້ວກໍເອົາມາແກງນະ ມັກເບິ່ງເດ້ ເປັນຄົນທີ່ແບບມັກເບິ່ງຄລິບຫັກໜໍ່ໄມ້ ແກງໜໍ່ໄມ້ ຄືແບບມ່ວນ ກໍເລີຍວ່າມາເຮັດຄລິບຫັກໜໍ່ໄມ້ ແກງໜໍ່ໄມ້ຄືເພິ່ນເບິ່ງ ແຕ່ວ່າໜໍ່ໄມ້ເຈົ້າຂອງເຂົາບໍ່ໄດ້ຫຼາຍຄືຂອງເພິ່ນເດ້ ແຕ່ວ່າກໍຢາກເຮັດໃຫ້ເບິ່ງ ເພາະວ່າຊິແກງກິນຢູ່ແລ້ວຫັ້ນນະ ກໍເລີຍວ່າ ຖ່າຍໃຫ້ພີ່ນ້ອງເບິ່ງໜ້ອຍໜຶ່ງ. ກໍຊິມີສຽງອັນນັ້ນອັນນີ້ຫຼາຍແດ່ເນາະ ເພາະວ່າຢູ່ໃນບ້ານເດ້ ເພິ່ນກໍມີສຽງນົກ ສຽງຄົນ ສຽງອີ່ຫຍັງຫຼາຍຢ່າງ ທຳມະຊາດເນາະ. ມີໃຜມັກເບິ່ງບໍ່ ເວລາອັນເພິ່ນໄປເຮັດຄລິບອັນຫາໜໍ່ໄມ້ ຫັກແໜງໜໍ່ໄມ້ຊີ້ນະ ມັກສຽງຫັກ ສຽງຫັກ ສຽງຫຍັງຫັ້ນນະ ມັກ. ເວົ້າຍັງບໍ່ທັນໄດ້ສຸດຄວາມປານໃດນີ້ ມາລະ. ຄັນແກ່ເຮົາກໍບໍ່ເອົາເນາະ ເພາະວ່າມັນຫຍາບ. ເອົາ ຟົງອອກກັບອັນນີ້ລະ. ນີ້ກໍເປັນແໜງໜໍ່ໄມ້ທີ່ວ່າປອກແລ້ວໆ ຊິໄດ້ຢູ່ປະມານນີ້. ດຽວເອົາໄປລ້າງ ແລ້ວກະທຸບຕົ້ມໄວ້. ປອກແລ້ວກໍຊິໄດ້ປະມານນີ້ເນາະ ມີແຕ່ວ່າເຮົາກໍຊິເອົາໄປລ້າງ ແລ້ວກະຕົ້ມ ຈັ່ງແກງເນາະ. ຫຼັງຈາກລ້າງແລ້ວກໍເອົາມາທຸບ ໃຜບໍ່ມັກທຸບກໍຈັບເອົາເນາະ. ຂຽງກໍຊິແບບຜ່ານການໃຊ້ງານ ກໍຊິມີຮອຍ ແລ້ວກໍນີ້ກໍຊິເອົາທຸບປະມານນີ້ນະ. ໃຜມັກແບບຈັກເອົາກະແຊບຄືກັນ ແລ້ວແຕ່ຄົນມັກ ແຕ່ວ່າເຮົາທຸບມັນງ່າຍກວ່າເນາະ. ອັນນີ້ກໍ ມັນກໍຊິຟົງແດ່ ກໍຕ້ອງລະວັງ. ນີ້ ຟົງອີ່ຫຼີ. ຟັງລຳໄປພ້ອມ. ມັກກິນເຫັດ ໃສ່ເຫັດໄປຫຼາຍໆ ໃຜມັກຫຍັງກະໃສ່ອັນນັ້ນນະ. ແຕ່ວ່າທາງນີ້ຫັ້ນ ລຶ້ງແກງແບບນີ້ ເຮັດແບບນີ້ນະ. ແລ້ວກໍເປີດໄຟ ເອົາເຫັດລົງເນາະບາດນີ້. ທຸກຄົນກໍຄືຊິແກງເປັນຢູ່ດອກ ແຕ່ວ່າບອກຕາມພິທີ. ພໍຄື ດຽວບໍ່ໄດ້ເວົ້າ ດຽວຖ່າຍຢ່າງດຽວ. ຄົນໆໆໃຫ້ເຂົ້າກັນ ເພາະວ່າເຫັດນີ້ສຸກງ່າຍຢູ່ແລ້ວ ເອົາລົງແປັບດຽວມັນກໍສຸກ. ຄົນໃຫ້ເຂົ້າກັນ ແລ້ວກໍຊີມເບິ່ງ ຂາດຫຍັງບໍ່ພໍຫຍັງກໍຕື່ມເອົາ. ຫຼັງຈາກທີ່ເຮົາຊີມລົດຊາດວ່າພໍໃຈຖືກໃຈແລ້ວ ຜັກຂະແຍງລົງເລີຍ. ໃຜມັກ ບາງຄົນກໍມັກຜັກຂາເນາະ ໃສ່ຜັກຂາ ແຕ່ວ່າມົກອະມັກຜັກຂະແຍງ ໃສ່ຜັກຂະແຍງເນາະ. ນີ້ ໜ້າຕາປະມານນີ້ ແຊບຢູ່ ແລ້ວແຕ່ຜູ້ມັກເນາະ. ປະມານນີ້ ເປັນຕາແຊບຢູ່ບໍ່? ສຸກແລ້ວເດີ ກຳລັງຮ້ອນໆເລີຍ ແກງໜໍ່ໄມ້ກໍໜ້າເຮືອນເຮົາເອງເນາະ. ມາເດີ ກິນເຂົ້າແລງນຳກັນ ແກງໜໍ່ໄມ້ ມາເດີ ມາເດີ.